ອັບເດດເຫດການແຜ່ນດິນໄຫວຄັ້ງໃຫຍ່ໃນມຽນມາ ມີຜູ້ເສຍຊີວິດ 1,700 ຄົນແລ້ວ. ອັບເດດຕອນເຊົ້າຂອງວັນທີ 31 ມີນານີ້ ຈາກເຫດການແຜ່ນດິນໄຫວຮຸນແຮງລະດັບ 7.7 ລິກເຕີ ທີ່ເກີດຂຶ້ນຈຸດສູນກາງໃນປະເທດມຽນມາ ໃນວັນສຸກທີ 28 ມີນາທີ່ຜ່ານມານີ້, ເຊິ່ງສົ່ງແຮງສັ່ນສະເທືອນເຖິງໄທ ແລະ ສປປ ລາວເຮົາ. ຕາມການລາຍງານຈາກສຳນັກຂ່າວອັນຈາຊີລາ, ຂະນະນີ້ມີຍອດຜູ້ເສຍຊີວິດເພີ່ມຂຶ້ນກວ່າ 1,700 ຄົນ ແລະ ບາດເຈັບຫຼາຍກວ່າ 3,400 ຄົນ, ໂດຍຕົວເລກດັ່ງກ່າວນີ້ມີແນວໂນ້ມເພີ່ມຂຶ້ນອີກ, ເນື່ອງຈາກການກູ້ໄພຍັງຄົງດຳເນີນການຊ່ວຍເຫຼືອທ່າມກາງອຸປະສັກຕ່າງໆ, ໂດຍທາງທີມກູ້ໄພຈາກມັນດາເລ ຫາກະເດີນທາງໄປພື້ນທີ່ ຫຼັງຈາກຂົວຍານາບອນກັບມາເປີດໃຊ້ງານໄດ້. ປະຊາຊົນໃນພື້ນທີ່ເປີດເຜີຍວ່າ ມີກິ່ນຊາກສົບແຜ່ກະຈາຍໄປທົ່ວເມືອງ, ຂະນະທີ່ເຈົ້າໜ້າທີ່ກູ້ໄພກໍມີຈຳກັດ, ຕ້ອງເລັ່ງຄົ້ນຫາຜູ້ລອດຊີວິດ ແລະ ເກັບກູ້ຮ່າງຜູ້ເສຍຊີວິດ. ນອກຈາກຄວາມເສຍຫາຍຂອງອາຄານບ້ານເຮືອນແລ້ວ, ລະບົບສາທາລະນະສຸກ ເຊັ່ນ ໄຟຟ້າ ແລະ ການສື່ສານ ກໍຖືກຕັດຂາດໃນຫຼາຍພື້ນທີ່, ໂດຍສະເພາະໃນເມືອງມັນດາເລ, ເຊິ່ງເປັນເມືອງໃຫຍ່ອັນດັບສອງຂອງມຽນມາ, ເຮັດໃຫ້ການປະສານງານຊ່ວຍເຫຼືອເປັນໄປຢ່າງຍາກລຳບາກ. ທັງນີ້, ຜູ້ລອດຊີວິດຫຼາຍຄົນຕ້ອງໃຊ້ມືຂຸດຄົ້ນຊາກອາຄານ ເພື່ອຊ່ວຍເຫຼືອຍາດພີ່ນ້ອງຂອງຕົນເອງ, ເນື່ອງຈາກຂາດແຄນອຸປະກອນ ແລະ ເຈົ້າໜ້າທີ່ກູ້ໄພທີ່ມີຈຳນວນຈຳກັດ, ເຊິ່ງອຸນຫະພູມໃນພື້ນທີ່ກໍສູງເຖິງ 39 ເຖິງ 40 ອົງສາ, ເຮັດໃຫ້ສະຖານະການຍິ່ງເພີ່ມທະວີຄວາມຍາກລຳບາກ. ໃນຂະນະທີ່ມຽນມາຍັງພົບກັບວິກິດ, ຄວາມຊ່ວຍເຫຼືອຈາກພາກລັດ ແລະ ນານາຊາດ ກໍກຳລັງເປັນສິ່ງທີ່ຈຳເປັນຢ່າງຍິ່ງ ເພື່ອບັນເທົາຄວາມເດືອດຮ້ອນຂອງປະຊາຊົນທີ່ໄດ້ຮັບຜົນກະທົບຢ່າງໜັກຈາກເຫດການຄັ້ງນີ້. ທາງເຮົາທີມງານ Target Magazine ຂໍສົ່ງກຳລັງໃຈໃຫ້ເຈົ້າໜ້າທີ່ກູ້ໄພ, ໜ່ວຍງານທີ່ກ່ຽວຂ້ອງ ແລະ ປະຊາຊົນທີ່ໄດ້ຮັບຜົນກະທົບ ໃຫ້ຜ່ານພົ້ນສະຖານະການນີ້ໄປໄດ້ໃນໄວທີ່ສຸດ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.